ຄິດເຖິງວ່າເຮົາມີຄວາມເກີດເປັນທຳມະດາ, ລ່ວງພົ້ນຄວາມເກີດໄປບໍ່ໄດ້. ເຮົາຄິດວ່າເຮົາມີຄວາມແກ່ເປັນທຳມະດາ, ລ່ວງພົ້ນຄວາມແກ່ໄປບໍ່ໄດ້. ຫຼືວ່າເຮົາມີຄວາມເຈັບປ່ວຍໄຂ້ເປັນທຳມະດາ, ເຮົາຈະລ່ວງພົ້ນຄວາມເຈັບປ່ວຍໄຂ້ໄປບໍ່ໄດ້. ຫຼືເຮົາມີຄວາມຕາຍເປັນທຳມະດາ, ເຮົາຈະລ່ວງພົ້ນຄວາມຕາຍໄປບໍ່ໄດ້. ເໝືອນກັບພາສິດ ຫຼື ມັງກອນທີ່ເຂົາແປງຂຶ້ນໃໝ່ວ່າ ເມື່ອເກີດມາມີອັນໃດມາດ້ວຍເຈົ້າ? ເຈົ້າຈະເອົາແຕ່ຄວາມສຸກສະໜຸກສັນໃດ? ເມື່ອເຈົ້າມາໂຕເປົ່າ ເຈົ້າກໍຈະເອົາສິ່ງໃດໄປ? ເຈົ້າກໍໄປໂຕເປົ່າເໝືອນເຈົ້າມາ. ສະນັ້ນເຮົາກໍເປັນຜູ້ມີສະຕິ ກໍຄືວ່າຕັ້ງຢູ່ດ້ວຍຄວາມບໍ່ປະໝາດນີ້ ເຮົາຈຶ່ງບໍ່ຢ້ານຕໍ່ຄວາມເກີດ, ບໍ່ຢ້ານຕໍ່ຄວາມແກ່, ບໍ່ຢ້ານຕໍ່ຄວາມເຈັບປ່ວຍໄຂ້, ບໍ່ຢ້ານຕໍ່ຄວາມຕາຍ. ອັນນີ້ຈະວ່າການເຮົາເຫັນຄວາມເກີດ, ຄວາມແກ່, ເຫັນຄວາມເຈັບປ່ວຍໄຂ້ ຫຼືເຫັນຄວາມຕາຍ. ດັ່ງນັ້ນພະເຈົ້າຈຶ່ງໃຫ້ເຮົາສະແຫວງຫາໂມກຂະທຳ, ຫາທາງພົ້ນທຸກນັ້ນເອງ. ນີ້ກໍຈະໄດ້ເວົ້າທຳມະເນາະ ທີ່ກ່ຽວກັບເລື່ອງຂອງຄວາມເກີດ, ຄວາມແກ່, ຄວາມເຈັບ ຫຼືຄວາມຕາຍ ຫຼືວ່າຊາດ, ຊະລາ, ພະຍາທິ ຫຼືມໍລະນະ. ໝາຍເຖິງເລື່ອງຂອງຄວາມເກີດ ຫຼືຄວາມແກ່ ຫຼືຄວາມເຈັບ ຫຼືຄວາມຕາຍ. ຕົວນີ້ຈະມີທຸກຄົນນະ ທີ່ເກີດຂຶ້ນມາໃນໂລກ ກໍມີຢູ່ແລ້ວ ເພື່ອເຮົາໄດ້ຮູ້ ແລະກະເຂົ້າໃຈເລື່ອງຄວາມຈິງອັນນີ້ ອັນເອີ້ນວ່າເປັນກົດທຳມະຊາດທີ່ມີຢູ່ແລ້ວ. ເອີ້ນວ່າຕັ້ງຢູ່ຢ່າງນີ້ ແລະກະເປັນຢູ່ຢ່າງນີ້ ແລະກະບໍ່ຜິດໄປຈາກຄວາມເປັນຢ່າງນີ້. ເມື່ອຮູ້ຄວາມຈິງໃນສິ່ງເຫຼົ່ານີ້ແລ້ວ ເຮົາກໍຄວນພະຍາຍາມທີ່ຈະຕ້ອງມາຕັ້ງຄວາມດີໃນກຸສົນທຳທັງຫຼາຍ ເພາະວ່າຄວາມດີໃນກຸສົນທຳທັງຫຼາຍນີ້ ມັນວ່າມີທັງກາຍ ແລ້ວກໍທັງວາຈາ ແລ້ວກໍທັງໃຈ ເອີ້ນວ່າເປັນຍອດແຫ່ງຄວາມດີທັງຫຼາຍ. ໃນສ່ວນທາງກາຍ ເຮົາກໍເອີ້ນວ່າດ້ວຍການປະພຶດ ດ້ວຍການປະຕິບັດ ດ້ວຍການເຮັດໃນທາງທີ່ດີ ທີ່ປະໂຫຍດຕໍ່ທາງກາຍ ທີ່ຈະບໍ່ບຽດບຽນຕົນເອງ ແລະກະບໍ່ບຽດບຽນຜູ້ອື່ນ ດ້ວຍການຂ້າ ແລະຈະບໍ່ບຽດບຽນຕົນເອງ ແລະຜູ້ອື່ນ ດ້ວຍການລັກຊັບ ຫຼືຈະບໍ່ບຽດບຽນຕົນເອງ ແລະຜູ້ອື່ນ ດ້ວຍການປະພຶດຜິດໃນກາມ. ອັນນີ້ເອີ້ນວ່າເປັນສ່ວນຂອງຄວາມດີທີ່ທາງກາຍ ທີ່ເຮົາຈະຕ້ອງປະພຶດຂຶ້ນ ຈະຕ້ອງປະຕິບັດ ເພື່ອເຂົ້າໃຈວ່າຄວາມເກີດ ຫຼືຄວາມແກ່ ຄວາມເຈັບ ຄວາມຕາຍນັ້ນ ມັນເປັນຄວາມຈິງຢູ່ແລ້ວ. ແຕ່ຄວາມດີຂອງເຮົານັ້ນ ຈະເຮັດອອກມານັ້ນຄືທາງກາຍ ແລ້ວກໍມີທາງວາຈາອີກ ແລ້ວກໍມີທາງໃຈອີກ. ວັນນີ້ສ່ວນທາງວາຈາ ເຮົາກໍປະພຶດຄວາມດີ ດ້ວຍການບໍ່ເວົ້າຕົວະ ນີ້ກໍຊື່ວ່າບໍ່ບຽດບຽນຕົນເອງຜູ້ອື່ນ, ດ້ວຍການບໍ່ເວົ້າສໍ່ສຽດ ນີ້ກໍເປັນການບໍ່ບຽດບຽນຕົນເອງຜູ້ອື່ນ. ການທີ່ບໍ່ເວົ້າຄຳທີ່ບໍ່ສຸພາບ ນີ້ກໍຊື່ວ່າບໍ່ບຽດບຽນຕົນເອງຜູ້ອື່ນ, ຫຼືການທີ່ບໍ່ເວົ້າຄຳໂລເລ ບໍ່ມີສາລະ ນີ້ກໍຊື່ວ່າເຮົາບໍ່ບຽດບຽນຕົນເອງຜູ້ອື່ນ ນີ້ທາງວາຈາ. ອັນນີ້ຄືວ່າເປັນສ່ວນຂອງຄວາມດີທີ່ເຮົາຕ້ອງປະພຶດໃນຊີວິດປະຈຳວັນຂອງເຮົາ. ແລ້ວກໍເປັນ ເບິ່ງອີກເປັນຄວາມດີສ່ວນຂອງທາງໃຈ ເພື່ອຈະເຂົ້າໃຈວ່າເຮົາມີ ຄິດເຖິງວ່າເຮົາມີຄວາມເກີດເປັນທຳມະດາ, ລ່ວງພົ້ນຄວາມເກີດໄປບໍ່ໄດ້. ເຮົາຄິດວ່າເຮົາມີຄວາມແກ່ເປັນທຳມະດາ, ລ່ວງພົ້ນຄວາມແກ່ໄປບໍ່ໄດ້. ຫຼືວ່າເຮົາມີຄວາມເຈັບປ່ວຍໄຂ້ເປັນທຳມະດາ, ເຮົາຈະລ່ວງພົ້ນຄວາມເຈັບປ່ວຍໄຂ້ໄປບໍ່ໄດ້. ຫຼືເຮົາມີຄວາມຕາຍເປັນທຳມະດາ, ເຮົາຈະລ່ວງພົ້ນຄວາມຕາຍໄປບໍ່ໄດ້. ອັນນີ້ເຮົາຄິດ ເຮົາພິຈາລະນາໃນສ່ວນຂອງທາງໃຈ ເພື່ອຮູ້ຕາມຄວາມເປັນຈິງວ່າເປັນຢູ່ຢ່າງນີ້. ເຮົາກໍເພີ່ມກຸສົນທຳທາງໃຈ ນີ້ຄືເຮົາຈະບໍ່ໄປຄິດໂລບເອົາຂອງຜູ້ອື່ນເປັນຂອງເຮົາເອງ, ເຮົາຈະບໍ່ຄິດອິດສາພະຍາບາດບຽດບຽນຜູ້ອື່ນທີ່ເຂົາເຮັດດີໄດ້ດີ ທຳດີທັງຫຼາຍ, ເຮັດດີ ເວົ້າດີ ເວົ້າດີ ຄິດດີທັງຫຼາຍ. ເຮົາຈະບໍ່ໄປເຫັນຜິດຈາກຂອງທຳ, ເຮົາຈະເປັນຜູ້ມີຄວາມເຫັນຖືກຕາມຂອງທຳ. ເຮົາກໍເຊື່ອວ່າການໃຫ້ການແບ່ງປັນກໍເປັນມີຜົນ, ສິ່ງທີ່ເຮົາທີ່ບູຊາຄວາມດີແລ້ວກໍມີຜົນ, ບູຊາເຮັດຄວາມດີແລ້ວກໍມີຜົນ ຫຼືເຮັດຄວາມດີກໍມີຜົນ. ເຫັນວ່າ ເພາະວ່າຄຸນຄວາມດີຂອງຜູ້ມີອຸປະກາລະຄຸນນັ້ນເອງ ແລ້ວກໍຄືຂອງພໍ່ແມ່ ຫຼືມານດາບິດາ ຫຼືບັນພະບຸລຸດ ຫຼືທັງຫຼາຍ ກໍມີຜົນ. ອັນນີ້ຄືເຮົາລະນຶກເຫັນຄວາມເກີດ ຄວາມແກ່ ຄວາມເຈັບ ຄວາມຕາຍ ນີ້ຄືໝາຍເຖິງຄວາມລະນຶກນີ້ຄື ເພື່ອການເປັນຢູ່ຂອງເຮົານີ້ ກໍດ້ວຍຄວາມບໍ່ປະໝາດນັ້ນເອງ. ເໝືອນກັບພາສິດ ຫຼືອົງກອນທີ່ເຂົາແຕ່ງຂຶ້ນໃໝ່ວ່າ ເມື່ອເກີດມາມີອັນໃດມາດ້ວຍເຈົ້າ? ເຈົ້າຈະເອົາແຕ່ຄວາມສຸກສະໜຸກສັນໃດ? ເມື່ອເຈົ້າມາໂຕເປົ່າ ເຈົ້າກໍຈະເອົາສິ່ງໃດໄປ? ເຈົ້າກໍໄປໂຕເປົ່າເໝືອນເຈົ້າມາ. ກໍຄືເໝືອນມາລະນຶກເຖິງຄວາມຈິງອັນນີ້ ຄືວ່າສິ່ງທີ່ບໍ່ເປັນສາລະ ສິ່ງທີ່ບໍ່ເປັນແກ່ນສານ ໂຕນີ້ເຮົາກໍບໍ່ຄວນປະພຶດອອກມາທາງກາຍ ທາງວາຈາ ແລ້ວກໍຄິດທາງໃຈ. ສ່ວນທີ່ເປັນສາລະ ທີ່ເປັນແກ່ນສານ ເຮົາກໍຄວນປະພຶດອອກມາ ປະຕິບັດອອກມາທາງກາຍ ແລ້ວກໍປະຕິບັດອອກມາທາງວາຈາ ແລ້ວກໍປະຕິບັດອອກ ແລ້ວກໍຄິດນຶກໄປສູ່ທາງໃຈໄດ້. ອັນນີ້ຄືເຮົາລະນຶກເຖິງ ອັນນີ້ເປັນຄວາມຈິງ ຫຼືເປັນກົດທຳມະຊາດທີ່ມັນມີເກີດ ມີແກ່ ມີເຈັບ ມີຕາຍ. ອັນນີ້ເປັນກົດທຳມະຊາດທີ່ມີຢູ່ແລ້ວ. ສະນັ້ນເຮົາກໍເປັນຜູ້ມີສະຕິ ກໍຄືວ່າຕັ້ງຢູ່ດ້ວຍຄວາມບໍ່ປະໝາດ ນີ້ເຮົາຈຶ່ງບໍ່ຢ້ານຕໍ່ຄວາມເກີດ, ບໍ່ຢ້ານຕໍ່ຄວາມແກ່, ບໍ່ຢ້ານຕໍ່ຄວາມເຈັບປ່ວຍໄຂ້, ບໍ່ຢ້ານຕໍ່ຄວາມຕາຍ. ເພາະວ່າຫຍັງ? ເພາະວ່າເປັນລະບົບທຳມະຊາດຢ່າງນີ້. ແຕ່ສິ່ງທີ່ເຮົາຄວນຢ້ານນີ້ ເພິ່ນໃຫ້ຢ້ານຕໍ່ກາຍ ວາຈາ ໃຈ ທີ່ເຮົາກະທຳບາບ ກະທຳອະກຸສົນ ກະທຳຝ່າຍບໍ່ດີນີ້. ທາງກາຍນີ້ເຮົາໄປບຽດບຽນຕົນເອງຜູ້ອື່ນດ້ວຍການຂ້າ, ທາງກາຍນີ້ໄປບຽດບຽນຜູ້ອື່ນດ້ວຍການລັກຊັບ, ທາງກາຍນີ້ໄປບຽດບຽນຕົນເອງຜູ້ອື່ນດ້ວຍການປະພຶດຜິດໃນກາມ ຫຼືທາງວາຈານີ້ ເຮົາຄວນລະອາຍຕໍ່ການເວົ້າຕົວະ, ຄວນລະອາຍຕໍ່ການເວົ້າສໍ່ສຽດ, ຄວນລະອາຍຕໍ່ການເວົ້າຄຳທີ່ບໍ່ສຸພາບ, ເຮົາຄວນລະອາຍຕໍ່ການເວົ້າທີ່ໂລເລ. ຫຼືສ່ວນທາງໃຈເຮົາກໍມີຄວາມລະອາຍຕໍ່ຄວາມຄິດຈະໂລບເອົາຂອງຜູ້ອື່ນ, ມີຄວາມຄິດຈະອິດສາພະຍາບາດຜູ້ອື່ນ ຫຼືມີຄວາມເຫັນຜິດຈາກສິນຈາກທຳ. ອັນນີ້ເຮົາຄວນລະອາຍໂຕນີ້. ໂຕນີ້ເປັນສິ່ງທີ່ຄວນລະອາຍ. ເມື່ອເຮົາມີຄວາມລະອາຍບາບ, ມີຄວາມຢ້ານກົວຕໍ່ບາບ, ລະອາຍຕໍ່ຄວາມບໍ່ດີ, ຢ້ານຕໍ່ຄວາມບໍ່ດີ, ເພາະວ່າຢ້ານຜົນແຫ່ງຄວາມບໍ່ດີນັ້ນຈະມີຜົນອອກມາທາງກາຍ, ທາງວາຈາ ແລະ ທາງໃຈ. ເພາະສະນັ້ນ ເຮົາຕ້ອງຕັ້ງໝັ້ນໃນກຸສົນທຳ ທີ່ເປັນຜົນທາງຄວາມດີ ທາງກາຍ ແລະ ທາງວາຈາ ແລະ ທາງໃຈນີ້. ສະນັ້ນວ່າ ສ່ວນທາງກາຍ ທາງວາຈາທີ່ເປັນຜົນຄືຄວາມດີ ຈະມີຄວາມສຸກເປັນຜົນ, ມີສຸກເປັນກຳໄລ, ມີສຸກເປັນຜົນ ເປັນອານິສົງໃຫ້ແກ່ເຮົາ. ອັນນີ້ຈະວ່າ ການເຮົາເຫັນຄວາມເກີດ, ຄວາມແກ່, ເຫັນຄວາມເຈັບປ່ວຍໄຂ້ ຫຼືເຫັນຄວາມຕາຍ. ຈັ່ງຊັ້ນ ພະເຈົ້າຈຶ່ງໃຫ້ເຮົາສະແຫວງຫາໂມກຂະທຳ, ຫາທາງພົ້ນທຸກນັ້ນເອງ. ຈະເຫັນວ່າອັນໃດເປັນກຸສົນ ແລະ ເປັນກຸສົນ, ອັນໃດທີ່ເປັນໄປເພື່ອຄວາມສະຫງົບ, ອັນໃດເປັນໄປເພື່ອຄວາມຈະເລີນ, ອັນໃດເປັນໄປເພື່ອຄວາມສະອາດ, ອັນໃດເປັນໄປເພື່ອຄວາມເປັນເລີກດີຍາມດີ, ອັນໃດເປັນໄປເພື່ອ ເອີ້ນວ່າບໍ່ມີໂທດ, ອັນໃດເປັນໄປເພື່ອທຳທີ່ຂອງເປັນບັນດິດ ຄືເປັນສິ່ງສຳຄັນ. ຕັ້ງແຕ່ວ່າເຮົາໄດ້ເຂົ້າໃຈວ່າ ຄວາມເກີດແກ່ ຄວາມເຈັບ ຄວາມຕາຍນີ້ ກໍຄືເຮົາ ນີ້ເປັນຄວາມຈິງ. ແຕ່ຄວາມຈິງນີ້ ເຮົາພຽງແຕ່ໃຫ້ເຮົາກຳນົດຮູ້, ແຕ່ຄວາມຈິງທີ່ເຮົາຕ້ອງເຮັດນັ້ນຄື ຕັ້ງໝັ້ນໃນກຸສົນທຳ ທາງກາຍ ແລະ ກໍທາງວາຈາ ທາງໃຈຂອງເຮົາ. ສະນັ້ນເຮົາຈະເຫັນເພື່ອນມະນຸດທັງຫຼາຍນີ້ ເຫັນວ່າ ມີຄວາມເກີດ, ຄວາມແກ່, ຄວາມເຈັບ, ຄວາມຕາຍ, ທີ່ວ່າເຮົາມີຄວາມເມດຕາຕໍ່ສັດທັງຫຼາຍ ບໍ່ມີທີ່ສຸດ ບໍ່ມີປະມານ, ມັນມີເບື້ອງເທິງ ເບື້ອງຕ່ຳ ເບື້ອງຂວາງ ຕະຫຼອດໂລກທັງປວງທີ່ມີຢູ່. ອັນນີ້ໝາຍເຖິງຄວາມດີ. ອັນນີ້ສິ່ງອັນໜຶ່ງຄືວ່າໃຫ້ເຮົາຮູ້ຄວາມຈິງ, ສິ່ງອັນໜຶ່ງກໍຄືວ່າໃຫ້ເຮົາເຮັດໃຫ້ເກີດຄວາມຈິງ. ສິ່ງຄວາມຈິງເຮົາກໍຮູ້ຄືຄວາມເກີດແກ່ເຈັບຕາຍ. ສິ່ງທີ່ເຮົາເຮັດໃຫ້ເກີດປະໂຫຍດຄືຄວາມຈິງ ຄືການປະພຶດທາງກາຍ ທາງວາຈາ ທາງໃຈ ໃນຊີວິດປະຈຳວັນຂອງເຮົານີ້. ອັນນີ້ເປັນສິ່ງສຳຄັນ. ນັ້ນຈະເອີ້ນວ່າ ເມື່ອລະນຶກເຖິງຄວາມເກີດແກ່ ຄວາມເຈັບ ຄວາມຕາຍແລ້ວ ກໍ ກໍຄືເຮົາໄດ້ນຶກເຖິງກຸສົນ ຄືທັງກາຍ ທັງວາຈາ ທັງໃຈ ເຮັດແລ້ວມີເປັນກຸສົນ ມີປີຕິ ມີປາໂມດ ເປັນຜົນເປັນອານິສົງ ມີປີຕິ ມີປາໂມດ ເປັນຜົນເປັນອານິສົງ ກໍມີຄວາມສຸກເປັນຜົນເປັນອານິສົງແກ່ເຮົາ. ເມື່ອມີຄວາມສຸກເປັນຜົນເປັນອານິສົງ ກໍມີຄວາມຕັ້ງໝັ້ນເປັນຜົນເປັນອານິສົງຢູ່. ອັນນີ້ຈະເອີ້ນວ່າການໄດ້ປະພຶດຄວາມດີ ທັງກາຍ ທັງວາຈາ ທັງໃຈ ເພາະວ່າເຂົ້າໃຈຄວາມຈິງ ທີ່ມີຄວາມເກີດ ຄວາມແກ່ ຄວາມເຈັບ ຄວາມຕາຍ ນີ້ເປັນກົດທຳມະຊາດ. ດັ່ງນັ້ນເນາະ ທີ່ໄດ້ກ່າວຫຼັກທຳມາ ເພື່ອໃຫ້ເຮົາໄດ້ໄປປະພຶດ ໄດ້ໄປປະຕິບັດ ເພື່ອໄດ້ເຂົ້າໃຈເປັນສອງແງ່ມຸມ. ແງ່ມຸມໜຶ່ງ ເພື່ອເຂົ້າໃຈທຳມະຊາດຄືຄວາມຈິງ. ແງ່ທີສອງ ແມ່ນວ່າເຂົ້າໃຈສິ່ງທີ່ເຮົາຈະຕ້ອງປະພຶດປະຕິບັດ ແລ້ວຈະເຮັດໃຫ້ຄວາມຈິງເຫຼົ່ານັ້ນ ເຮົາຈະບໍ່ຢ້ານ ບໍ່ຢ້ານກົວ ບໍ່ຕົກອົກຕົກໃຈຕໍ່ການທີ່ມີຄວາມເກີດ ຄວາມແກ່ ຄວາມເຈັບ ຄວາມຕາຍມາເຖິງ. ຄວາມຈິງແລ້ວ ແມ່ນວ່າເຮົາຈະຕັ້ງໝັ້ນໃນກຸສົນ ແລະ ຊື່ວ່າເປັນເຫດແຫ່ງຄວາມຈະເລີນ ຊື່ວ່າເປັນຜູ້ຢູ່ດ້ວຍຄວາມບໍ່ປະໝາດ. ກໍຈະເລີນພອນ.